ະບາຍດີທຸກຄົນ ມື້ນີ້ອອກມາແລ້ວເຫັນໄມ້ຢູ່ສວນຢາງ ເຂົາເຈົ້າເປັນຕາດັງໄຟຂະໜາດ ແບກມາຜູ້ລະອັນ ອີແມ່ ໄມ້ເຈົ້າຊິແທງຫັ້ນ ໄມ້ມັນຍາວ ແລ້ວກໍຊິຮອດເຮືອນລະ ເອົາແບກມາຫຼາຍກໍບໍ່ຮ້ອນ ເພາະວ່າມັນໄກ ໄກຈາກເຮືອນແດ່ ໃຫ້ແບກຄົນລະອັນ ພໍດີໄດ້ຕົ້ມໜໍ່ກະສຸກ ໜຶ້ງເຂົ້າກະສຸກຢູ່ ເພາະມັນຍາວເດ ຕອນນີ້ກໍຮອດເຮືອນແລ້ວ ຮອດເຮືອນແລ້ວຈ້າ. ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຕິກສາວລາວນ້ອງຊານເດີ. ວັນນີ້ເຮົາໄປຫາໜໍ່ມາແລ້ວ ແລ້ວເຮົາຊິມາດັງໄຟຕົ້ມໜໍ່ກ່ອນເນາະ ຕົ້ມໜໍ່ໃຫ້ມັນຈືດຊາດກ່ອນ. ຮ້ອນຂະໜາດ ພໍດີມາຮອດແລ້ວ ພໍດີຟ້າບຸດລົງເດ້ ຕອນໄປນະແດດ ແດດ ແດດ ແດດວ່າ. ບໍ່ໄດ້ໄປທາງນັ້ນດົນແລ້ວ ເພາະວ່າເຫັນກໍຄືວ່າປ່ຽນໄປຫຼາຍຫັ້ນນະ ສິ່ງປຸກສ້າງເບິດ. ນີ້ກໍແມ່ນໜໍ່ທີ່ເຮົາໄປຫາມາ ໄດ້ຫຼາຍເຕີບຢູ່ເດ້. ຊິມາຕົ້ມ. ບາງອັນກະຍັງປອກແກ່ຢູ່. ອັນນີ້ຈະເປັນໜໍ່ໄມ້ ໜໍ່ໄມ້ສອດ ໜໍ່ໄມ້ເຫ້ຍ ລະປົນກັນ. ເພາະວ່າແຖວບ້ານນີ້ນະ ແຖວບ້ານຕິກນີ້ນະ ມັນບໍ່ຄ່ອຍຢາກມີລະ ແບບໜໍ່ນະ. ເພາະວ່າເຂົາເຈົ້າເຮັດເປັນສວນເບິດເດເນາະ ເຮັດເປັນສວນ ໄປໝ່ອງໃດກະເປັນແຕ່ສວນຢາງ ໄປໝ່ອງໃດກະເປັນແຕ່ສວນຢາງໝົດລະ. ບ່ອນຫາກິນກະບໍ່ຄ່ອຍຢາກມີຄືແຕ່ກີ້ແລ້ວຫັ້ນນະ. ໂອ້ ແຕ່ກີ້ຫັ້ນນະ ຊິວ່າອີ່ຫຍັງ ພໍແຕ່ຍ່າງເຂົ້າໄປໝ່ອງເຂົາເຈົ້າເຮັດສວນຢາງຫັ້ນນະ ໜໍ່ນະເຕັມ ໄປຮອດແຕ່ແຖວນັ້ນແຫຼະ ໄປຮອດແຕ່ແຖວນັ້ນຫັ້ນລະ ແມ່ນໄດ້ໜໍ່ເຕັມຖົງແລ້ວ. ບັດດຽວນີ້ໄດ້ເຂົ້າໄປເລິກໆເລີຍ ເລິກໆຊັນໆ ຈຶ່ງໄດ້ໜໍ່ເນາະ. ບໍ່ຄືແຖວບ້ານເອື້ອຍອູ້ເນາະ ເຂົ້າໄປໜ້ອຍດຽວ ບໍ່ໄດ້ເລິກຫຼາຍເນາະ ເຂົ້າໄປໜ້ອຍດຽວແລ້ວແມ່ນ ມີໜໍ່ເລີຍນະ ກະໜໍ່ນີ້ແຫຼະ ໜໍ່ສອດ ໜໍ່ເຮຍ ໜໍ່ສອດນີ້ແຫຼະ ທີ່ອັນເດັກເອື້ອຍອູ້ໄປຫານະ. ຢູ່ບ້ານເອື້ອຍອູ້ນີ້ຍັງອັນ ຖືວ່າຫາກິນນະ ຫາກິນຂອງບ້ານໆເຮົານີ້ນະ ຍັງສະດວກ ຍັງໄດ້ ຍັງມີຢູ່ ຄືປະເພດເຄື່ອງຊ້ອນຄືກັນເນາະ ຄືເປັນເຄື່ອງຊ້ອນ ເປັນໜ້ຽວ ເປັນອັນກຸ້ງ ເປັນປູ ອັນນ້ຳຫັ້ນນະ ເຄື່ອງຊ້ອນຫັ້ນນະ ເຮັດເຄື່ອງຊ້ອນຫັ້ນນະ. ຢູ່ບ້ານຕິກກະແມ່ນບໍ່ມີລະ ຢູ່ແຕ່ກີ້ຫັ້ນຢູ່ແຄມນ້ຳຊານ ແຕ່ກີ້ຫັ້ນແມ່ນຈະໄດ້ໄປອັນຊ້ອນຢູ່ແຄມນ້ຳຊານຫັ້ນນະ ກັບຢູ່ບ່ອນກ້ອງຂົວນ້ຳຊານຫັ້ນນະ. ແລ້ວກະນ້ຳຄຸຍນີ້ ນ້ຳຄຸຍນີ້ ແມ່ນ ນ້ຳຄຸຍ ນ້ຳຄຸຍພ້ອມ ນ້ຳຄຸຍກໍແມ່ນຄືຕິດກັນແຫຼະ ແຕ່ວ່າບໍ່ໄດ້ໄປຮອດໃຫ້ຖ່າຍ. ແຖວນ້ຳຄຸຍນີ້ກໍມີເຄື່ອງຊ້ອນນະ ບໍ່ອຶດ ປາຫຼາຍອີກ. ດຽວນີ້ເລີ່ມດັບລະ ບໍ່ມີລະ ເຄື່ອງຊ້ອນແຮ່ງບໍ່ມີເລີຍ ມີແຕ່ແຖວອັນນາໂພຊຽງມີ ຂຶ້ນໄປເທິງພຸ້ນແຫຼະ ຂຶ້ນໄປທາງອັນເມືອງອະນຸວົງ ທາງອັນພູຫົວໂລ້ນຫັ້ນນະ ທາງໄປທາງພຸ້ນຈຶ່ງມີອັນນັ້ນນະ. ທາງພຸ້ນມີຫຼາຍເດ້ ກັບທາງບ້ານເອື້ອຍອູ້ຫັ້ນກໍຍັງມີຫຼາຍຢູ່ ປະເພດເປັນເຄື່ອງຊ້ອນເປັນຫຍັງນະ ເປັນປູເປັນປາ ແຕ່ແຖວບ້ານອ້ອມແອ້ມແຖວບ່ອນຕິກມີຢູ່ຫັ້ນ ເລີ່ມບໍ່ມີລະ. ຄັນມີເປັນໜໍ່ເນາະ ຄັນມີກໍຄືຊິໄດ້ອັນເຂົ້າໄປເລິກໆນີ້ແຫຼະ ຈຶ່ງມີ. ແຕ່ປະເພດເຄື່ອງຊ້ອນນີ້ມັນບໍ່ມີເລີຍ ບໍ່ມີເລີຍ ບໍ່ມີ. ລ້າງໜໍ່ບາດນີ້. ໄດ້ຫຼາຍຢູ່ເດ້ເນາະທຸກຄົນເອີຍ ເຕັມຊາມໜຶ່ງ. ທີ່ໄປຫາໜໍ່ທາງນັ້ນນະ ອັນ ໄດ້ທັງຜັກ ໄດ້ທັງເຫັດ. ດຽວນີ້ຫາໜໍ່ຍັງຍາກ. ຕົ້ມໜໍ່ແລ້ວ ແລ້ວກໍຊິໄປອາບນ້ຳ ຮ້ອນແຮງຄາຍ. ຕົ້ມໜໍ່ກິນທີ່ບ້ານມື້ນີ້ ແຊບ. ນ້ຳຟົດແລ້ວ ແລ້ວເຮົາກໍຊິ ກໍຊິເອົາໜໍ່ລົງເລີຍ. ວ້າ ໜໍ່ ອັນໝໍ້ຊິບໍ່ນ້ອຍບໍ່? ຄືຊິໄດ້ອັນນັ້ນ ໄດ້ຢູ່ເລີຍ. ພໍດີ ເກືອບນ້ອຍ. ພໍດີເລີຍ. ຄິດວ່າໝໍ້ຊິນ້ອຍ. ພໍດີໄດ້ໝໍ້ໜຶ່ງ. ເຮົາຊິອັນ ຕົ້ມນ້ຳ ຖ້າໃຫ້ໜໍ່ມັນຈືດກ່ອນ ແລ້ວຈຶ່ງຊິເອົາມາແກງ. ຮ້ອນ ຕອນນີ້ຮ້ອນແລ້ວ ຄັນຄາຍແຮງ ດຽວຊິຂໍຕົວໄປອາບນ້ຳກ່ອນ. ຖ້າໜໍ່ສຸກ. ຕົ້ມໜໍ່ຈືດແລ້ວນະທຸກຄົນ ນີ້ຊິມາຕຳເຂົ້າເບືອໃສ່ ຖອກນ້ຳອອກລະ. ຕຳບັກເຜັດກ່ອນ. ເຮົາໃສ່ຫອມບົວແດງໝາກໜຶ່ງແຫຼະ ມັນຫວານ. ຊອຍໃສ່ກໍໄດ້ ຊອຍໃສ່ກໍໄດ້ ມັນເປື່ອຍ. ໃສ່ນຳກັນນີ້ນະ. ຂຶ້ນລາແລ້ວເນາະ ຄືວ່າເຫັນແລ້ວວ່າກິນບໍ່ໄດ້ຫວາ ຕົວທີ່ມັນຂຶ້ນລານະ. ກໍລອກອອກ. ລອກອອກ ແຕ່ກໍແບບວ່າອີ່ຫຍັງນີ້ແຫຼະ ຄືວ່າເຫັນຄລິບຢູ່ ມັນອອກມາຈາກທາງໃນພຸ້ນ. ຄືບາດມື ແສບມື. ລອກອີກ. ລ້າງແມ່ມືແຊບ. ຕຳໃສ່ເຄື່ອງໜໍ່. ອໍ ໃສ່ຈຸງຫຼາຍແທ້. ພໍແລ້ວ. ຈຸງບໍ່ຫຼາຍ. ນີ້ຊິເອົານ້ຳຢານາງມາໃສ່. ໂອ້ ຫຼາຍກວ່າຕິ. ເອົາຄົກອັນນັ້ນ ຖອກໃສ່ໝໍ້ເລີຍຊະ. ອັນນີ້ມັນຖອກກ່ອນໜ້ານີ້ແລ້ວເນາະ ເພາະວ່າມີຫຼາຍ ມີຫຼາຍກໍເລີຍໃສ່ຫຼາຍ. ເຕີມນ້ຳຕິເນາະ ໜ້ອຍໜຶ່ງ. ພໍແລ້ວ ໃສ່ຫຼາຍແລ້ວ. ໂອ້ ໃສ່ຫຼາຍແລ້ວເນາະ. ພໍແລ້ວແຫຼະ. ມີແກງສົດດ້ວຍ ເຮັດແຕ່ລະເທື່ອໃຫ້ອັນນີ້ ບໍ່ມີນ້ຳຊ້ຳ. ສ່ວນຫຼາຍກໍສົດແຕ່ນ້ຳມັນຫັ້ນລະບໍ? ເກືອໄປໜ້ອຍ. ບ່ວງ ເອົາບ່ວງນີ້ ໃສ່ຫຼາຍ ຍັງໃສ່ປາແດກອີກ. ແປ້ງນົວ. ໃສ່ປາແດກອູ່ ໃສ່ປາແດກ ໃສ່ປາແດກອູ່ກ່ອນ ລືມ ຕຳກະແຊບອັນນີ້ ລາວໃຫ້ຕັ້ງແຕ່ມື້ນັ້ນ. ວ້າວ ປານແປັບຊີເລີຍ. ກິນ ເອົ້າ ໂອ້ ຈອງຢູ່ນີ້ ປາແດກລະມັນບໍ່ເຄັມນະ. ໃສ່ສອງບ່ວງ. ອັດມັນໄວ້ດົນແລ້ວມັນ ພັກໄວ້ກ່ອນ. ເປັນຫຍັງ? ຢາກມືດແລ້ວທຸກຄົນ ເພາະວ່າໄຟມັນບໍ່ຮ້ອນ. ອັນ ເປີດແຟລຊກໍບໍ່ໄດ້. ອັນນີ້ພໍດີໄປຕະຫຼາດແລ້ວເຫັນຢູ່ແຄມທາງກໍເລີຍເດັດມາ ຢູ່ແຄມຫົວກະເຈົ້າ ແຕ່ວ່າຂໍແລ້ວ. ຍຳໝາກບວບ ແລ້ວກໍເປັນຜັກຂະແຍງ. ມື້ນີ້ກໍຈະປິດຮ້ານຫຼາຍບໍ່ ຢູ່ຕະຫຼາດນະ ໄປຊອກຊື້ຫຍັງກໍບໍ່ມີ. ຜັກຂະແຍງ ເປັນໝາກອອກໝາກອຶອີ່ຫຍັງກໍບໍ່ມີນະ. ອັນນີ້ແມ່ນຊະອົມ ກໍຄືອັນນີ້ ຜັກຂະເນາະ ຜັກເນົ່າ. ວ່າອັນເຮົາສັ່ງປາໝຶກມາ ປາໝຶກແຫ້ງນະ ວ່າຊິເອົາມາໃສ່ແກງໜໍ່ ເພາະວ່າເຫັນຢູ່ຄລິບເນາະ ເຂົາເຈົ້າເຮັດນະ ເປັນຕາແຊບ ຕາແຊບ ເລີຍສັ່ງມາ. ມື້ນີ້ຊິແກງໃສ່ໝຶກແຫ້ງນະ ເຂົາເຈົ້າວ່າແຊບ ແຊບ ເຮົາຊິລອງເບິ່ງວ່າຊິແຊບສົມເຂົາເຈົ້າເວົ້າແທ້. ຍຳໝາກບວບ ອັນນີ້ຜັກຂະ ຜັກເນົ່າ ໄປຕະຫຼາດກໍບໍ່ມີ ໄດ້ຂໍທາງ ມັນໃສ່ກໍບໍ່ແຊບ. ອັນນີ້ກໍຜັກຂະແຍງ. ນັ່ງເຝົ້າ. ມັນຊິດັບລະ ກະແຕະ. ລ້າງຜັກແລ້ວກໍມາລ້າງເຫັດ. ເຫັດເຮົາຈະໃຊ້ເປັນເຫັດເຂັມທອງ ແລ້ວກໍເຫັດອັນຊີມິຈິ ທັງສອງຢ່າງຄົນກັນ. ມື້ນີ້ຊິອັນແກງໜໍ່ໄມ້ ແລ້ວກໍຕຳບັກຫຸ່ງພ້ອມ ກິນແລງອັນນີ້. ຄຶດຢາກເດ້ ຜູ້ໃດກໍ ແມ່ກໍຢາກນະ ເລີຍໄປເອົາໝາກຫຸ່ງຢູ່ເຮືອນນັ້ນ ແມ່ເຖົ້າມາ ຊິເອົາມາຕຳ. ນີ້ ນ້ຳກົດ ເຮົາຊິເອົາອັນນີ້ເປັນເຄື່ອງຄຽງຂອງເຮົາເນາະ ເຮົາຊິໃສ່ປາໝຶກແຫ້ງພ້ອມ. ເອົາໝຶກແຫ້ງລົງກ່ອນເລີຍ ໝຶກແຫ້ງກັບເຫັດ. ເຫັດກໍນານສຸກຢູ່ ຕ້ອງເຮັດໃຫ້ມັນສຸກດີໆ. ຜັກລະແມ່ນຊິເອົາລົງນຳຫຼັງ ຜັກນະ. ໃສ່ຫຼາຍແນວມື້ນີ້. ຫອມ. ປະໃຫ້ເຫັດມັນນັ້ນສຸກກ່ອນ ແລ້ວຈຶ່ງເອົາຜັກລົງນຳຫຼັງ. ລອງຊີມເບິ່ງກ່ອນ. ໃສ່ທັງເກືອ ໃສ່ທັງປາແດກ ໃສ່ທັງປາໝຶກ. ມັນຈາງ ໃສ່ປາແດກ. ອັນນີ້ກໍຊິມາໃສ່ຜັກ. ອີ່ພໍ່ຊິບໍ່ມັກຜັກຂະແຍງ ດຽວຊິໃສ່ຜັກອັນນີ້ໄປກ່ອນ ຜັກຂະແຍງ ຕັກອອກໃຫ້ລາວ ລາວຈຶ່ງຊິໃສ່ນຳຫຼັງ. ຜັກສຸກແລ້ວທຸກຄົນ ຊິມາຕັກແບ່ງອອກໃຫ້ອີ່ພໍ່ເທື່ອໜຶ່ງຕ່າງຫາກ ແລ້ວຊິເອົາຜັກຂະແຍງໃສ່. ແມ່ ແມ່ ຕຳບັກຫຸ່ງໃສ່ນ້ຳຕານ. ແກງໜໍ່ວ່າຊິໃສ່ນ້ຳຕານຢູ່ ອີ່ພໍ່ກິນບໍ່ໄດ້ແລ້ວ ບໍ່ໄດ້ໃສ່ ບໍ່ໄດ້ໃສ່ໜ້ອຍໜຶ່ງ. ໄດ້ເນາະ ໄດ້ແລ້ວແມ່. ໄດ້ແລ້ວ. ໃຫ້ພໍ່ນະ. ໄດ້. ເງິນໄດ້ກ້ອງເດ້. ວັນນີ້ຊິເອົາຜັກຂະແຍງລົງເລີຍ. ປົງບາດນີ້ ເອົາຜັດອັນນັ້ນໃສ່ ແຊ່ເຊື້ອ ເອົາລົງແລ້ວກໍປຸງ. ແກງໜໍ່ແລ້ວ ແລ້ວເຮົາຊິມາຕຳບັກຫຸ່ງບາດນີ້. ນ້ອງສາວຊິໂຊຝີມືຕຳບັກຫຸ່ງ. ແຊບໆເດີ. ໃສ່ແຕ່ເກືອເປັນອັນດຽວເກາະ ແປ້ງນົວກັບໝາກເຜັດ ແປ້ງນົວ ໝາກເຜັດ ນ້ຳປານີ້ ພໍ່ຄືກັນຫັ້ນແຫຼະ. ເຮົາກໍຕຳໃຫ້ອີ່ພໍ່ຕ່າງຫາກເອີຍ ຕຳໃຫ້ອີ່ພໍ່ຕ່າງຫາກ ບໍ່ໃສ່ນ້ຳຕານ ເພາະວ່າອັນອີ່ພໍ່ບໍ່ກິນນ້ຳຕານເນາະ ມັນບໍ່ຫວານ ມັນຂຶ້ນ. ຕຳໃຫ້ອີ່ພໍ່ຕ່າງຫາກ ແລ້ວກໍຕຳໃຫ້ເຮົາກິນຕ່າງຫາກ. ບໍ່ໃສ່ນ້ຳຕານແປ້ງນົວ ບໍ່ໃສ່ນ້ຳຕານບັກນາວກໍຊິແຊບແນວນີ້. ມັນບໍ່ເຜັດຫຼາຍໂພດ. ມາອີ່ຫຍັງສາມໜ່ວຍ ເອເປັນຄົນໃສ່. ຕຳໃຫ້ອີ່ພໍ່ຕິນີ້. ຕຳໃຫ້ອີ່ພໍ່ກ່ອນ. ແມ່ນຫຍັງອັນນີ້? ເຄື່ອງໃນ ເຄື່ອງໃນໝູ ເປັນພຸງ ຕັບ ແລ້ວກໍປອດ. ຊີມເບິ່ງກ່ອນ. ແຊບຢູ່ ກິນກັບຕຳບັກຫຸ່ງ. ແຊບ. ມະນາວໃສ່ຄືໜ້ອຍດຽວ ຕ້ອງຕົ້ມ. ຄົນລະ ໃສ່ຜັກຂະແຍງແລ້ວຄືວ່າລົດຊາດປ່ຽນເລີຍ ຫອມແບບແຊບເລີຍນະ. ຫິວເຂົ້າລະ ຫອມ. ປ້າຫອມບັກນາວ. ປາດໜວດມັນຍາວກັນນະ. ປາໝຶກຈັ່ງຊີ້. ນີ້ ເປັນຕາແຊບບໍ່ທຸກຄົນ ໃສ່ໝຶກແຫ້ງພ້ອມ. ອັນຕຳໝາກຫຸ່ງ ຕຳໃຫ້ອີ່ພໍ່ແລ້ວ ແລ້ວບັດນີ້ເຮົາຊິມາຕຳໃສ່ນ້ຳຕານເອງບັດນີ້. ຄັນວ່າບໍ່ໃສ່ນ້ຳຕານລະ ຄືວ່າເປັນຈັ່ງໃດເນາະ ຄືຊິມັນບໍ່ຄົບລົດຊາດຫັ້ນນະ ມັນຊິບໍ່ເຜັດ ສົ້ມ ຫວານ ນົວຫຍັງເລີຍ. ມັນຄືຊິອອກແຕ່ແບບສົ້ມໜ້ອຍໜຶ່ງ ມັນຄືຊິຂາດລົດໃດລົດໜຶ່ງໄປກໍບໍ່ແຊບນະ ຕຳບັກຫຸ່ງເນາະ. ອັນນີ້ເຮົາກໍຊິມາຕຳຄົກທີສອງ ໃສ່ອັນໝາກເຜັດ ກະທຽມ ນ້ຳຕານ. ໃສ່ແນວລະບ່ວງ ອັນນ້ຳຕານ. ຕຳເຄື່ອງໜ້ອຍກໍບໍ່ແຊບ. ຜັກກະຖິນໄປກັບ ມີໝາກມັນພ້ອມບໍ່ແມ່? ໄປຂໍນຳມັນ ບ່ອນໄປເອົາຜັກເນົ່າ ມີແຕ່ເອົາແຖວບ້ານນີ້ ຕະຫຼາດບໍ່ມີ. ໃສ່ບັກເລັ່ນ ເສຍດາຍບໍ່ມີບັກເອິກ ໃສ່ຕະຫຼາດກໍບໍ່ມີເນາະ ບໍ່ມີຫຍັງຕະຫຼາດ ວັນທິດລະເຂົາເຈົ້າປິດວະ ໄປຫຼິ້ນໄປທ່ຽວ. ຜັກເປັນຫຍັງນີ້ແຕ່ຜັກບຸ້ງກັບອັນເຄື່ອງປິກ. ມີບັກເອິກໃສ່ຄົບເລີຍນີ້ ຄົບລົດ ແຊບເລີຍ ໃສ່ບັກເອິກຄືວ່ານົວຂຶ້ນ ກອບ. ໃສ່ມະກອກແລ້ວຄືວ່າແບບວ່າຫວານ ປາດແລ້ວແບບຫວານຄໍ. ໃສ່ບັກຫຸ່ງ. ແລ້ວກໍໃສ່ປາແດກເອື້ອຍອູຄືເກົ່າ ປາແດກແຊບ ແບຣນເອື້ອຍອູ. ໃສ່ໂລດ ມັນບໍ່ເຄັມແລ້ວນະ. ໃສ່ນ້ຳປານຳ. ເລະໆ ແລ້ວກໍເຄັມເນາະ ນ້ຳປາ. ບັກນາວນີ້ນ້ຳຫຼາຍໆ ບັກນາວບ້ານເນາະ ມີແກ່ນນຳເລີຍນະ. ໂຕນີ້ບໍ່ມີຫວາ? ໂຕນີ້ບັກນາວຊື້ຕະຫຼາດພີ້. ໂຕນີ້ຊື້ຫວາ? ເອີ ໂຕນີ້ຊື້ ໂຕນີ້ ໂຕອັນເອົາ ໂຕເອົາມາ ມີແກ່ນນັ້ນກໍນ້ຳຫຼາຍເນາະ. ຢູ່ສວນ ຢູ່ນາ ຫອມໆເດ້. ບັກນາວບ້ານເດ້ ແລ້ວບັກນາວມາແຕ່ວຽງ ໄລ່ເມັດ ບັກນາວໄລ່ເມັດ. ຫອມບັກນາວ ຊິມແລ້ວແມ. ເປັນແນວໃດ? ເຮົາຝີມືຕົວເອງນະ. ແຊບເລີຍທຸກຄົນ ນີ້ ຕຳບັກຫຸ່ງ ຕາແຊບບໍ່? ປາແດກແຊບ ໃຜຕຳກະແຊບ. ດຽວໄປກິນເຂົ້າກັນເລີຍ. ອາຫານແລງມື້ນີ້ ຕາແຊບບໍ່ທຸກຄົນ? ປ້າ ຈັດເຕັມເລີຍນະ. ໄປກິນ. ແກງໃສ່ປາໝຶກແຫ້ງກະແຊບ. ມາເດີທຸກຄົນ ກິນເຂົ້ານຳກັນເດີ ກິນເຂົ້າແລງນຳກັນເດີ. ເລື່ອງຍາວເທື່ອ ຍຸງກິນກ້ອງດັບ. ກັບຕຳບັກຫຸ່ງເດີ. ອີ່ຫຍັງ? ອັນນີ້ປຸງຕຳບັກຫຸ່ງ. ເປັນແນວມັນ. ໃສ່ນ້ຳຕານແຊບເລີຍ. ບໍ່ຊີມລະ. ບໍ່ຄົບເລີຍ. ເພິ່ນວ່າຊີມລະ ຕົວນ້ຳຕານນະ. ນົວຢູ່ເດ້. ມັນຢູ່ສູງ. ເອົານ້ຳເດືອດ ພໍຂີ້ ພໍເອົາໄປໃສ່ ພໍກິນ ຕຳເປັນ ຕຳເປັນ ຕຳມາແລ້ວເອົາເງິນໃຫ້ໄປຊື້ ໄປຊື້ນ້ຳ ໄປຊື້ນ້ຳ. ເອົາຕັກເອົາມາ ບັກເອົາມາ. ຄົນຊ່ວຍກັນເລີຍ. ມັນຕ້ອງກິນ ຢູ່ເທິງມັນມີແຕ່ອ່ອນເລີຍ ເພິ່ນກໍຕ້ອງກິນ ບັກສູງເຂົາບໍ່ກິນໝາກເລີຍ. ມັນກໍແຊບຢູ່ໃນມືນ້ອຍ. ມັນກໍດຶງມາຢູ່ ມາຢູ່ນີ້. ມັນກໍໄລ່ໃຫຍ່ເລີຍ. ເພິ່ນຕັດຖິ້ມໝົດ ວ່າມັນປົ່ງຍອດມັນນະ. ຍັງຕົ້ນນ້ອຍຢູ່. ແຊບເວີ. ມື້ນັ້ນໄປກິນຕຳເຂົ້າປຸ້ນນຳເຈົ້າ ໄປຕຳ ໂອ້ ແຊບ. ບໍ່ ໄປໄດ້ ບໍ່ຟາດ. ເຄື່ອງໃນ ເຄື່ອງປຸງ ກັບຕຳບັກຫຸ່ງ. ໂອ້ ເຫັນໝາກອ່ອນ ຄືໝາກແກ່ວະ. ໝາກອ່ອນໜ້ອຍດຽວນີ້ ມັນຄ່ອຍບໍ່ກິນ. ໝາກແກ່ຕ້ອງແກະເມັດນະ. ຕົວອ່ອນຢູ່ເທິງ ຫຼາຍໆ ມັນບອກວ່າ ເບິ່ງກ່ອນເປັນເປຍ. ມັນແນວມັນຫອມຫວານ. ສຳລັບຄລິບວິດີໂອນີ້ ຈະຂໍຕົວລາໄປກ່ອນເດີ. ຝາກທຸກຄົນກົດຕິດຕາມ, ກົດໄລ, ກົດແຊ ຊ່ອງຕິດສາວລາວອີສານເດີ.